ແມ່ນໄດ້ເນາະ. ບ່ອນຄັນໄດເຮົາເຂົ້າເນາະ ງາມເນາະ. ແມ່ນ ບ່ອນບັນໄດເຈົ້າເຂົ້າເຈົ້າກໍ ໃສ່ຄັນໄດແບບນີ້ ໃຫ້ມັນອັນນັ້ນເນາະ ເວລາບໍ່ໃຫ້ມັນໄຫຼເນາະ. ໃສ່ລອງເບິ່ງເນາະ. ແມ່ນ ລອງເບິ່ງດູ ຢ້ານແຕກຊົ່ວ. ເດ້ ໄດ້ຢູ່. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືຢູ່ເຮືອນບ່າວມີກັບສາວຮັນ ພີ່ນ້ອງເນາະ ເຮືອນຫຼັງໃໝ່ເພິ່ນນັ້ນແຫຼະ ມາອັບເດດໃຫ້ FC ເບິ່ງນຳກັນ ພີ່ນ້ອງເອີຍເນາະ ຢູ່ທາງພີ້ແຫຼະ ພີ່ນ້ອງເອີຍເນາະ. ມາ ມາ ພີ່ນ້ອງເອີຍ ໄປ ໄປແຕ່ເຊົ້າ ມາແຕ່ເຊົ້າອີ່ຫຼີເນາະ ນີ້ເນາະ ພີ່ນ້ອງເອີຍ. ສະບາຍດີເດີ. ໂດຍ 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 ສະບາຍດີ ສະບາຍດີ. ບັນຊວນ ບັນຊວນ ບັນຊວນ. ພີ່ນ້ອງເອີຍເນາະ ປໍ ໄປມາແຕ່ເຊົ້າພຸ້ນບໍ່ນີ້? ໂດຍ. ໄປແຕ່ເຊົ້າ. ໃຜໄປຊ່ອຍນີ້ນະ? ເອີ ເຫັນບໍ່ມີຫຍັງຄາວຽກ ເຮົາກັບເມຍເຮົາສອງຄົນ. ອໍ ໄປກັບເມຍສອງຄົນ. ໂອ້ ຄັກຢູ່ໄດ໋ໄມ້ນີ້ ພີ່ນ້ອງເອີຍເນາະ. ແກ່ໃສ່ລົດຈັກແບກເອົາບໍ່ໄດ້. ໄປໄກເຕີບໄດ໋ນີ້ເນາະ. ໄດ້ລະ 2 ຫຼັກ ປະມານ 2 ກິໂລ ພີ່ນ້ອງເອີຍ. ເອີ ຕະປູເຈົ້າຊື້ມາແລ້ວບໍ່? ຍັງ. ກ່ອນໄປຊື້. ເບິດແລ້ວບໍ່ ເງິນເຮົາໃຫ້ເມື່ອວານນັ້ນນະ? ໜ້າຊິໄດ້ ຍັງຊິພໍຢູ່ເນາະ. ໂລໜຶ່ງພໍເດີ. ເພາະວ່າມັນກໍບໍ່ໄດ້ອັນນັ້ນປານໃດ ພີ່ນ້ອງ ບໍ່ໄດ້ຫຼາຍປານໃດ ແຕ່ໃສ່ຕະປູອັນນ່າ ຕະປູຫົກເນາະ. ຕະປູຫົກເນາະ. ຕະປູຫົກ ຖ້າຕະປູຢ່າງອື່ນຕໍ່ມັນກໍບໍ່ໄດ້ເດ້ ມັນແຕກເບິດ. ອາກາດກະຮ້ອນແຕ່ເຊົ້າແຕ່ຊຽວແທ້ໆ ພີ່ນ້ອງເອີຍເນາະ. ແລ້ວນີ້ກໍຄືແບບຍ້າຍບໍ່? ເຮັດຊານແລ້ວນີ້ ຍັງຊິເຮັດຫຍັງເພີ່ມ? ມຸງສັງກະສີ. ໃຊ່ ຢ່າມຸງອີກ. ມຸງສັງກະສີອີກ. ມຸງໝ່ອງໃດ? ມຸງມານີ້ບໍ່? ແມ່ນ. ອໍ ຕ້ອງຕໍ່ລົງມາຈາກຕົວນັ້ນເນາະ ລົງມາພີ້ເນາະ. ແມ່ນ. ເພາະວ່າມຸງຢ້ານເວລາຝົນຕົກແລ້ວຢ້ານມັນດອກໄວ. ແມ່ນ. ມຸງໄວ້ ຖືກຝົນມັນດອກໄວແລ້ວໃໝ່ນີ້ນະ. ເມຍລາວກໍຊ່ອຍຂະໜາດເລີຍເດ້ ພີ່ນ້ອງເອີຍ. ເປັນເນາະ ເຈົ້າຂະໜາດເນາະ. ເປັນ ເອີ ເຄີຍທຸບ. ເຄີຍເຮັດເນາະ. ເອົາແນວນີ້ນະ. ເອີ ບ້ານລາວເຄີຍໃຊ້ແນວນີ້ແຫຼະ. ຢູ່ເຮືອນລາວກໍເຄີຍເຮັດແບບນີ້ບໍ່ ສາວຮັນ? ເອີ ບາງຄົນຢູ່ໄດ້ເຮືອນແປນ ຄືແຖວທາງ ສ່ວນຫຼາຍຊົນນະບົດເຂົາໃຊ້ເຕັນໄມ້ພາງ. ໃຊ້ໄມ້ພາງໄມ້ຫຍັງເນາະ ແຖວບ້ານ ແຖວເຮືອນເພິ່ນ. ແມ່ນ. ລາວວ່າເຮືອນລາວສ່ຳນີ້ບໍ່? ເອີ ແມ່ນ. ເຮືອນພໍ່ເຮືອນແມ່ລາວນະ. ແຕ່ກີ້ສ່ຳນີ້ ດຽວນີ້ເຂົາເຮັດແລ້ວ. ເອີ ເຮັດແນວໄມ້ ບໍ່ແມ່ນເດີ ເຮືອນແປນ ແບບເຮືອນທຳມະດານີ້ ເຮັດກວ້າງໆ ເຮັດຕົວໄມ້ອີກ. ໃຊ້ເລື່ອຍປາດເອົາກໍໂອເຄເດ້ເນາະ. ມັນບໍ່ເຂົ້າເລີຍ. ເລື່ອຍບໍ່ເຂົ້າ ບໍ່ຄົມ. ແມ່ນ. ເລື່ອຍໃຜຊຸມເຈົ້າເອົາມາ? ເລື່ອຍພໍ່. ອໍ ເລື່ອຍພໍ່ເຈົ້າບໍ່? ແມ່ນ. ເອີ ເອົາມາເລີຍເດ້ ສອງເລື່ອຍເລີຍ ເອົາເລື່ອຍໜຶ່ງກໍບໍ່ເຂົ້າ ເລື່ອຍຕົວນີ້ກໍບໍ່ເຂົ້າ ຢ່າລະ. ເລື່ອຍນ້ອຍໆເນາະ. ແຕ່ພ້າຄົມກວ່າເນາະ ແບບວ່າໃຊ້ຈຽນກໍໂອເຄອະ. ບໍ່ຄ່ອຍອັນນັ້ນປານໃດພີ່ນ້ອງ ບໍ່ຄ່ອຍແຕກ. ໃຊ່ ເອົາ ຕັດແຕ່ເຊົ້າເດ້ນີ້ ກໍຕັດ ຄືໄປດຽວນີ້ ໂອ້ຍ ບໍ່ທັນ ຄົນພຽງຂຶ້ນມານີ້. ບໍ່ອຶດບໍ່ໄມ້ນີ້ນະ? ເອີ ຫຼາຍຢູ່. ເອີ ຫາເຂົາດົງພີພາສາ. ໄປຕັດຢູ່ໃສເກາະ? ຕັດຢູ່ພີພາສາ ດົງພີພາສາ. ຕັດຢູ່ດົງພີພາສາ. ແມ່ນ. ເອີ າມັນແກ່ ລາວຍັງເຂົາບໍ່ໄດ້ຂາຍ ເລີຍນັ້ນລາວອ່ອນບໍ່ໄດ້. ເອົາມາແກງກິນກໍຄັກບໍ່ນີ້ນະ ຍອດມັນໃດ ໜໍ່ໄມ້ນີ້ໃດ. ຍອດມັນຄືໄມ້ໄລ່. ໄມ້ນີ້ວ່າທີ່ວ່າເຂົາເຈົ້າສານຜ້າກະແຕະອັນນີ້ນະ. ບໍ່ແມ່ນ ເອົ້າ ອັນນັ້ນຕົ້ນຕ່າງຫາກ. ຕ່າງຫາກບໍ່? ແມ່ນ. ເອົ້າ ຂ້ອຍຄິດວ່າແມ່ນ ໃຫຍ່ຄືກັນ ແຕ່ໂຕນີ້ມັນໜາ ໂຕນີ້ເຮົາເລືອກໂຕນ້ອຍນີ້ ໂຕໃຫຍ່ຊ່ຳນີ້. ໂຕໃຫຍ່ ອັນໂຕທີ່ວ່າພໍ່ໃຈດີເອົາມາອັນຊັບຜ້າກັນລະຫວາ? ແມ່ນ ອັນນີ້ເຮົາໃສ່ປູໂຕນີ້ ນີ້ ແມ່ນ. ນີ້ລະຫວາ? ເອີ ແມ່ນ ນີ້ເຮົາເລືອກໂຕນ້ອຍນີ້. ອັນນີ້ລຳນ້ອຍມັນນີ້ເນາະ. ເອີ ເອີ. ເອົາໂຕປູມັນໂຕໃຫຍ່ ຊ່ຳນີ້ກວ່າໂຕນີ້. ອັນນີ້ເຮົາປູໂຕນີ້ ເອົາໂຕນ້ອຍ ມັນໃຫຍ່ ມັນບໍ່ງາມ. ຖ້າເອົາແປ້ນກໍໂອເຄຢູ່ ແປ້ນກໍໄດ້ ອັນນີ້ກໍໂອເຄແລ້ວເນາະ ໃຊ້ຢູ່ໄດ້ຫຼາຍປີເຕີບຢູ່. ຖືກຝົນນີ້ປະມານປີປາຍ ມັນເປື່ອຍ. ປີປາຍກໍເປື່ອຍບໍ່ນີ້ນະ? ຄັນບໍ່ໄດ້ຖືກຝົນ ແຄ່ໆໄດ້ 2 ປີ. ຖືກຝົນນີ້ມັນກວ່າໄມ້ໄລ່ ໄມ້ໄລ່ຍັງດົນຢູ່ ໄມ້ໄລ່. ໄມ້ໄລ່ດົນໄດ້ມັນແຂງ. ອໍ ໄມ້ໄລ່ແຂງ ອັນນີ້ມັນຖືກຝົນບໍ່ຮອດ 2 ປີ 3 ປີປາຍ ບໍ່ຮອດ 2 ປີນະ. ເອີ ແລ້ວເຮັດປີນີ້ ຮຸດເຂົ້າປີໜ້ານີ້ກໍເປື່ອຍເລີຍ. ເພາະວ່າຖ້າຝົນຕົກໃສ່ດຸໆ ມັນກໍຄືວ່າແຫຼະເນາະ ແມ່ນ ມັນເກີດເທົາເກີດຫຍັງຫັ້ນນະ. ແມ່ນ ມັນບາງໆ ເອີ ມັນບາງເດ້. ໄມ້ນີ້ມັນບໍ່ໄດ້ໜາ. ເໝາະກັບເຂົາເຈົ້າເອົາເຮັດໄມ້ ເອົາໄປເຮັດຫຍັງໄມ້ນີ້ເນາະ. ແຕ່ໝ່ອງນີ້ມັນໜາຢູ່ເດ້ ມັນໜາຢູ່ ນີ້ ແຕ່ກົກມັນນະ ກົກມັນໜາຢູ່. ແມ່ນ ແຕ່ວ່າບ້ອງມັນນີ້ມັນຊິອອກບາງໆ ໂຕນີ້ໜານີ້ ນີ້ ອັນນີ້ບາງໆ ອັນນີ້ມັນບາງເດ້. ໄມ້ຢ່າງອື່ນຢູ່ປ່າກໍອຶດແຫຼະເນາະ. ແມ່ນ ອຶດ ບໍ່ມີເລີຍນີ້. ເອີ ຄືບ້ານພໍ່ເຖົ້າເຮົາ ບ້ານເມຍເຮົາບໍ່ອຶດໄມ້ ມັນຫຼາຍ. ອໍ ຫຼາຍບ້ານແຖວເຂົານີ້ ບໍ່ ຖ້ານີ້ມັນບໍ່ມີ. ວ່າຖ້າມີລົດນີ້ໄປຂົນເອົານຳ ແມ່ນ ຢູ່ບ້ານພໍ່ເຖົ້າເຈົ້າເນາະ. ເອີ ແມ່ນ ເອົາມາເຮັດນີ້ ນີ້ແບບວ່າໄມ້ປູໄມ້ຫຍັງ ໄມ້ຈາດ ໂອ້ ຫຼາຍອີ່ຫຼີ ເຂົານະ ໄປບົດຢູ່ບ້ານໃນຫັ້ນ. ຍັງຫຼາຍ. ເຈົ້າວ່າເມຍເຈົ້າສານບໍ່ເປັນບໍ່? ຈັກເມຍເຮົາ ສານຜ້າກະຈາດເດ້. ນີ້ເປັນແບບນີ້ນະ. ເອີ ລາວລະສານນີ້ ຕົວນີ້ ເອົາ ເຈົ້າໄປເລີຢູ່ໃສສານີ້ນະ? ນີ້ ນີ້ບໍ່? ເຈົ້າໄປເອົາຢູ່ໃສມາ? ເຂົາບ້ານໜອງແດງມາຊອຍ. ນີ້ໄດ໋. ແມ່ນ ເຂົາມາວານນີ້ກໍພໍຕາເຫັນແລ້ວ. ເອີ ມັນສານບໍ່ຖືກເຫັນບໍ່? ໂອ້ ເຂົາເຈົ້າເອົາມາຊອຍ. ເອີ ສ່ຳເຂົາຊອຍເອົາແລ້ວ. ເອີ ບ້ານໜອງແດງລາວວ່າ ພີ່ນ້ອງເອີຍເນາະ ເອົາມາຊອຍລາວ. ຊອຍ ເອົາໄປແກະເອົາ. ເອີ ຊອຍແຜ່ນໜຶ່ງ. ເຈົ້າມາ ຊອຍແຜ່ນໜຶ່ງເນາະ. ຄັກກວ່ານີ້ ຕົວນີ້ຄັກກວ່ານີ້ ຕົວເຈົ້າມາ. ອັນນີ້ເຂົາເຈົ້າສານເອົາເອງ. ແມ່ນ ສານເອົາເອງ ມັນຢາກຫ່າງໆແດ່ເນາະ. ມັນ ອັນນີ້ຖີ່ເດ້ນີ້ ເວລາຝົນສາດກັບເຂົ້າຍາກຢູ່ນີ້. ຕົວນີ້ຄັກ ຕົວນີ້ບໍ່ຄັກ ຕົວນີ້ບໍ່ຄັກ ສ່ຳເຂົ້າຊອຍລະລາເລີຍ. ສານເອງເນາະ. ກໍໄດ້ຢູ່ ກໍດີກວ່າບໍ່ໄດ້ແອ້ມເນາະ. ແລ້ວມຸມເທິງເຈົ້າຊິເອົາສັງກະສີປິດບໍ່? ເອີ ຈະປິດສັງກະສີເກົ່າ ເອົາສັງກະສີເກົ່າ. ເອີ ສັງກະສີເກົ່າປິດມ້ຽນເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮັດແນວໃດເນາະ ບໍ່ມີເຮືອນຫຼັງໃຫຍ່ເນາະ ພີ່ນ້ອງ ກໍມີສ່ຳນີ້ກໍພໍຢູ່ໄດ໋ເນາະ ຢູ່ກັນສີ່ຄົນ ພໍ່ແມ່ລູກ ນ້ອງລູກສອງເນາະ. ສັງກະສີຢູ່ເທິງຕັດອອກໄດ້ແລ້ວເນາະ. ໂອ້ ລາວແຫກໄດ້ແລ້ວພີ່ນ້ອງເອີຍ. ເຈົ້າເຮັດແນວໃດເຈົ້າຄືແຫກໄດ້? ນັ້ນນະ ພໍ່ໃຈດີ. ພໍ່ໃຈດີຂຶ້ນແຫກໃຫ້. ແມ່ນ ເຮົາບໍ່ກ້າ. ໂອ້ ພໍ່ໃຈດີນີ້ໄດ້ເນາະເພິ່ນເນາະ. ໄດ້ ຂຶ້ນໄມ້ກໍໄດ້ລະ ຂຶ້ນຫຼັງຄານີ້ຄືແບບບໍ່ຢ້ານພີ່ນ້ອງເອີຍເນາະ. ຍັງບໍ່ຢ້ານ ມັນເຄີຍໄປກັບເຂົາ. ເອີ ເພິ່ນເຄີຍເຮັດເດ້. ເຄີຍເຮັດເຮືອນຫວຽດນາມ. ເຮົານີ້ຍອມ. ອັນນີ້ລະລາວລະຂຶ້ນມາຊອຍຕັດ. ໃຊ່ ນີ້ກົກຕົວນີ້. ອັນນີ້ນະ. ແມ່ນ. ເຈົ້າຄືບໍ່ຮອນລົງຫຼາຍໆໂລດ? ແມ່ນບໍ່? ເອີ ໂອ້ ພໍແຮງເລີຍ ລາວຕັດສ່ຳນັ້ນ. ຕົວນັ້ນ ໂອ້ ມັນສູງອີ່ຫຼີເດ້. ອັນນີ້ມັນປົງໄມ້ນີ້. ແລະ ຮ້ອນລົງນີ້ແຫຼະ ເຂົາວ່າ. ອັນນີ້ເວລາຝົນຕົກເຈົ້າບໍ່ຢ້ານນີ້ບໍ່ຊະ? ໂອ້ ທຳມະດາຢູ່ນີ້ ຕົ້ນໝາກມ່ວງນີ້ໄດ໋. ແມ່ນ ທຳມະດາຢູ່ໂຕນີ້ ໂຕນີ້ແຫຼະຢ້ານກວ່າ. ຢ້ານເວລາລົມແຮງໆ ແລ້ວຢ້ານມັນລົ້ມທັບເຮືອນ. ບາງໆນີ້ ເຮືອນພະຢູ່ໃກ້ຕົ້ນໄມ້ ຄັນໃຫ້ເປັນຕົ້ນໝາກງິ້ວໝາກຫຍັງນີ້ ຢາກໂຄ່ນໄວ ຢາກລົ້ມໄວ ເພາະວ່າບາງທີບາງຕົ້ນມັນບໍ່ມີຮາກແກ້ວເດ້ ຮາກທີ່ຮາກມັນມີໜ້ອຍໆຫັ້ນນະ. ເອີ ຄັກເນາະ ໄມ້ນີ້ເນາະ. ອັນນີ້ເຖິງບໍ່ໂຕ ເຖິງຢູ່ເນາະ ໂຕນີ້. ປູໃຫ້ມັນພໍດີ ພໍດີ ເວລາເຈົ້າຊິກາດບັນໄດຂຶ້ນໝ່ອງນີ້ເນາະ. ແມ່ນ. ຕິດຕະກົບມັນໜາຢູ່ ໃນມຸມນັ້ນ ເວລາຕອກກ່ອນບໍ່ ຈັ່ງຕັດທາງນັ້ນ ຫຼືວ່າຕັດໃຫ້ມັນພຽງກັນເລີຍ? ເອົາຕັດໄປ. ຫຼາຍຕົ້ນຫຼາຍລຳເຕີບເດ້ນີ້ ເດ ໂຕນີ້. ເອີ ສະຫຼັບເອົາ ໂຕນ້ອຍໂຕໃຫຍ່. ນີ້ບ່ອນຢຽບເດ້ບັດນີ້. ແມ່ນ ບ່ອນຢຽບ ເອົາໃຫຍ່ໆ ເອົາໄມ້ໃຫຍ່ໆໃສ່. ໂຕນີ້ທຳມະດາເຂົາຢູ່ ໂຕນີ້ດຸຢຽບນະ. ແລ້ວເຈົ້າຊິເອົາຕະປູແປດຕອກແຮງຄັກເລີຍ. ໄປຊື້ໆ ເລີຍຈັ່ງນັ້ນ ຊື້ເງິນເຈົ້າມາໃຫ້ບາດນີ້. ປ່ຽນ. ປ່ຽນເອົາລຳໃຫຍ່ໆໃສ່. ຕອນນີ້ນະ ດຸຢຽບນະ ຂຶ້ນລົງ ຂຶ້ນລົງ. ຢູ່ນີ້ມັນໃກ້ຕົ້ນໄມ້ ຄືວ່າບໍ່ຮ້ອນປານໃດເນາະ ຄືວ່າເຢັນໆນີ້. ມາໄລ່ກໍມັນບໍ່ຊື່ແບບນີ້ ນະ ນະ. ໄມ້ໄລ່ກໍຄືຊິ ຄົດຫຼາຍ ດີຢູ່ ເຂົາວ່າ ຄັນແນວວ່າມີໂຕຊື່ເນາະ. ມັນບໍ່ມີໂຕຊື່ນີ້ ໂອ້ ຍາກຍາກແລ້ວ ມັນງໍລະງ່ອງລະແງ່ງ. ອັນນີ້ຊື່ຄັກຢູ່ພີ່ນ້ອງເອີຍ ໄດ້ການຢູ່ ງາມຢູ່. ນີ້ແຫຼະ ເຂົາເຈົ້າເອົາໄປປູກະຕ໊ອບນ້ອຍນະ ຄັກຢູ່ເດ້. ປູຢູ່ແຖວ ແລ້ວກໍເອົາອັນນັ້ນມຸງ ເອົາຫຍ້າມຸງ ໂອ້ ຄັກ ຄືຊິເຢັນ ເຢັນເດ້. ມັນຈະວ່າ ເອີ ຄັນເຮົາໄດ້ຫຍ້າ ເຮົາບໍ່ເອົາສັກສີເດ້ ເອົາຫຍ້າດີກວ່າ. ແມ່ນ ມັນເຢັນເດ້. ມັນແບບວ່າມັນກະເທີນຫັ້ນ. ບ່ອນເຮົານອນມັນກະເທີນນະ ເອົາຫຍ້າ ໂອ້ ຄັກເຢັນ. ເອີ ຄັກບາດນີ້. ເວີຍ ເວີຍ. ລູກກໍຢາກຊ່ອຍ. ແຕ່ປົກກະຕິສ່ຳເຈົ້ານີ້ ລູກຄືຊິໃຫຍ່ແຫຼະ. ເຈົ້າເອົາເມຍຕອນປະມານ 20 ປາຍເນາະ ເຈົ້າເນາະ. ແມ່ນ ແມ່ນແຫຼະ ປະມານ 21 22. ໂອ້ຍ ເຈົ້າ ເຈົ້າ ເຈົ້າ. ໂອ້ຍ ໂອ້ຍ. ເອົາ ເອົາ. ນີ້ບໍ່ດຸ ຢຽບມັນປະທາງນີ້ເນາະ. ໂຕ ພອນຈັກໜ້ອຍກ່ອນ ຊື້ຕະປູ. ຕະປູແປດເນາະ. ຕະປູແປດ ຕະປູໝວກ ຕະປູແປດ ຕະປູຫົກເນາະ. ລອງເບິ່ງດູ ໃຫຍ່ໂພດເນາະ. ໂອ້ ຕະປູຫົກ ປູຫົກ. ເອົາຕະປູຫົກ. ແມ່ນ ຕະປູແປດມັນອັນນ່າ ມັນໃຫຍ່ໂພດ. ນີ້ຕະປູແປດ. ແມ່ນ ຕະປູແປດ. ເອົາຕະປູຫົກພໍດີ. ປູຫົກ ພໍດີເລີຍຕອກ. ທີນີ້ບໍ່ແຕກບໍ່ ສ່ຳນີ້ບໍ່? ໃຊ່. ລອງເບິ່ງດູ ລອງເບິ່ງຈັກລຳໜຶ່ງ. ກໍຢ້ານມັນຊົ່ວຫາ ເວລາເຮົາຕໍ່ເຂົ້າໄປ ມັນໃຫຍ່ໂພດ. ເອົາສ່ຳໃດງາມບໍ່? ອອກສ່ຳນີ້ເນາະ ເວລາຄັນໄດເຮົາເຂົ້າເນາະ. ເຈົ້າອັນນັ້ນນະ ເຈົ້າລອງຕີຫົວມັນນະ ບໍ່ ຕີຫົວຕະປູນະ. ນີ້ໆ ຕີອັນນີ້ມັນນີ້ ບໍ່ວ່າ ນີ້ໆ ເອົາມາຄ້ອນນີ້ເຄາະອັນນີ້ມັນກ່ອນ. ນີ້ບໍ່? ແມ່ນໆ ລອງເບິ່ງ. ເອົາບາດນີ້ ຕອກບໍ່? ເຄາະໃຫ້ມັນປູໆຫັ້ນນະ ແລ້ວກໍຕອກລົງ. ບໍ່ເພີ່ມຕອກອັນນັ້ນກໍໄດ້ ລອງແຄ່ຕອກອັນນັ້ນຊື່ໆ ວ່າມັນຊິແຕກບໍ່ຫັ້ນນະ. ແມ່ນໄດ້ເນາະ. ຕອນຄັນໄດເຮົາເຂົ້າເນາະ ງາມເນາະ. ແມ່ນ ບ່ອນບັນໄດເຈົ້າເຂົ້າເຈົ້າກໍໃຫ້ມັນອັນນັ້ນເນາະ ເວລາບໍ່ໃຫ້ມັນໄຫຼເນາະ. ໃສ່ລອງເບິ່ງເນາະ. ແມ່ນ ລອງເບິ່ງເນາະ ຢ້ານແຕກຊົ່ວ. ເດ້ ໄດ້ຢູ່. ເອົາເຫຼັ້ມລອງບໍ່ຕອກຫົວລອງເບິ່ງດູ. ລອງບໍ່ຕອກຫົວ ໄອ້ຄືເຮົາຕອກກີ້ນີ້ ລອງເບິ່ງດູ ມັນຊິແຕກບໍ່? ໃຊ່ ອັນນີ້ແປດ ແປດ ແປດ ເບິດແລ້ວແປດນະ. ແບບນີ້ ເອົາ ຕອນນີ້ເນາະ ບໍ່ເພີ່ມຕອກ. ລອງເບິ່ງດູ ມັນຊິແຕກບໍ່? ນີ້ເດີ ສ່ຳນີ້ເນາະ. ພໍດີ. ແລ້ວມັນແຫ້ວ ໂອ້ຍ ມັນອອກຫ່າງ. ບໍ່ໄດ້ ບໍ່ໄດ້ເນາະ. ໂອ້ ມັນຕ້ອງເຄາະຫົວ ເຄາະຫົວຄືເຮົາໃຫ້ເຄາະກີ້ນີ້ນະ ເຄາະຫົວມັນ ເຄາະຫົວໃຫ້ມັນປູ້. ນີ້ໆ ເອົານີ້ ນີ້ໆ ຕັ້ງໄວ້ແລ້ວກໍເຄາະໝ່ອງນີ້ປາຍມັນ. ແຮງໆ ໂລດ. ເອົາບາດນີ້ ເອົາໝ່ອງ ເອົາປີ້ນໝ່ອງໃໝ່ດູ ສະຫຼັບໝ່ອງໃໝ່ນະ. ເອົາໂຕທີ່ວ່າມັນບໍ່ແຕກ ເອົາພື້ນໂຕແຕກລົງ ເອົາພື້ນໂຕແຕກລົງໄວ້ຢູ່ລຸ່ມ. ເບິ່ງບາດນີ້ ຄືເກົ່າເນາະ. ໂອ້ ຕະປູໃຫຍ່ໂພດ. ແມ່ນ ບໍ່ໄດ້ດອກ. ຕອກລອງເບິ່ງເນາະ. ມັນບາງເດ້ ໄມ້ບາງແຮງພີ່ນ້ອງເນາະ. ກະເລີຍມັນ ເພາະວ່າໂຕນີ້ນະມັນໜານີ້ ໂຕນີ້ໜາແນ່ນີ້ ນີ້ ແຕກສ່ຳໃດສ່ຳໜຶ່ງກໍໄດ້ ໜ້າຊິໄດ້ຢູ່ດອກ. ໄດ້ ເຈົ້າຕ້ອງມຸງໄວເດ້. ແມ່ນ ຖ້າບໍ່ມຸງໄວແລ້ວມັນຫ່ຽວ ມັນແຕກບໍ່ງາມແຫຼະ. ເອົາຕະປູຫົກກໍແລ້ວ ມັນບໍ່ໄດ້ ມັນບໍ່ໃຫຍ່ເກີນໄປ. ອັນນີ້ມັນໃຫຍ່ໂພດໂຕນີ້ນະ. ເພາະວ່າມັນເຫຼັ້ມເບີເລີຢູ່. ດີບໍ່ ຄັນໄດຄັນນີ້ບໍ່? ເຈົ້າ ຈຳເນາະ. ເຈົ້າຊິເຮັດອັນນ່າ ຂະໜາດເພິ່ນສ່ຳໃດ? ບັນໄດ 60 ຫຼື 70? ເອົາໂຕເກົ່າບໍ່? ເອົາໂຕເກົ່າກໍໄດ້. ລອງເບິ່ງເນາະ. ໂຕເກົ່າມາແລ້ວກໍຕັດອອກ ຕັດເອົາ ເຮົາກໍລ່ອນອອກເລີຍ. ໂອ້ ໄດ້ຢູ່ ບໍ່ຕ້ອງລ່ອນກໍໄດ້. ເອົາ ມີແຕ່ແບບນີ້ ເຈົ້າກໍມີແຕ່ແປງທາງນີ້. ແມ່ນ ແປງໃຫ້ມັນພຽງກັນ ແລ້ວກໍອັນນັ້ນກໍໄດ້ເລີຍ ຫັ້ນເດ້ ພໍດີ. ໄດ້ແລ້ວ. ຈັ່ງເອົາຊື້ຕະປູກັນ. ຄັກແລ້ວ ໄດ້ແລ້ວ. ໄດ້ແລ້ວ. ພັກຜ່ອນກ່ອນ. ແມ່ນ ໄປຊະ ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງ. ມາອັບເດດເນາະ ຄອບຄົວບ່າວມີໃຫ້ FC ເບິ່ງນຳກັນ ພີ່ນ້ອງເອີຍເນາະ. ທາງລາວກະນີ້ແຫຼະ ຄົນໃໝ່ຄົນຕອກມາເຮັດຊານເນາະ ພີ່ນ້ອງເອີຍ. ນີ້ແຫຼະ ຄົນດຸຄົນຂະຫຍັນເນາະ ຊ່ອຍກັນສ້າງ ຊ່ອຍກັນເຮັດ ພີ່ນ້ອງເອີຍເນາະ. ທາງເນາະ ສາວຮັນເນາະ ເມຍເພິ່ນກໍໄປ ນີ້ແຫຼະ ພາກັນໄປແບກມາຊ່ອຍກັນ ພີ່ນ້ອງເອີຍເນາະ. ໄປລ່ຳລາແຫຼະ ພີ່ນ້ອງເນາະ ຢູ່ດີມີແຮງ. ສະບາຍດີເດີພີ່ນ້ອງເດີເນາະ. ໄປ ສະບາຍດີເດີຫຼ້າເດີ. ເພິ່ນຢາກຫຍັງຫັ້ນນະ? ບໍ່ ຢາກກິນຊາລາເປົາ. ໃສ ເຂົາເຈົ້າໄປແລ້ວບໍ່? ໄປແລ້ວ. ໄປໄວແທ້ພີ່ນ້ອງເອີຍເນາະ. ໄປໄວອີ່ຫຼີພີ່ນ້ອງເອີຍ ຄົນຂາຍກໍໄດ້ເນາະ. ເອົາ ເນາະ ພໍດີເນາະ. ແມ່ນໆ ຫົກພໍດີແລ້ວ. ປູແປ້ນມັນໃຫຍ່ໂພດເນາະ. ແຕກນີ້ແລ້ວເລີຍ. ຢ້ານມັນແຕກພີ່ນ້ອງເອີຍ. ຊຸດແຮງກໍແຕກອີກ ປົວຕະກົກອີກ. ໄປ ລ່ຳລາແລ້ວພີ່ນ້ອງເອີຍເນາະ. ຢູ່ດີມີແຮງ ຂອບຄຸນ FC ເບິດທຸກຜູ້ທຸກຄົນທີ່ຕິດຕາມເດີພີ່ນ້ອງເດີເນາະ. ເອົາ ພົບພໍ້ກັນໃໝ່ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.